ລູກຕິ່ງເຮັດຊ່ຳນີ້. ແມ່ນຫຍັງລູກຕິ່ງ? ໃສ່ເສົາຫັ້ນ ເຮັດປະຕູເຂົ້າ ປະຕູຂຶ້ນສອງເບື້ອງ ທາງນັ້ນ ເຮັດຮາວຫັ້ນນະ. ອັນເດີ ຮາວອີງນະ. ຮາວເອື້ອຍ. ເອີ ກໍເຮັດແທ້ ບໍ່ເຮັດເຂົາກໍຕີລັງກາລົງຫັ້ນບໍ? ເອົາ ມັນກໍເປັນລູກຕິ່ງ. ກໍເຮັດລະເນາະ ກໍເຮັດອັນຄັນພ້ອມ. ກໍຕອກກະປູ ຕອກຕະປູໃສ່. ພໍດີອັນໄປຂາຍເລກກັບເຮືອນມາ ຖືກອັນ ອອກເລກແມງມຸມ ອອກເລກແມງມຸມເນາະ. ທຳອິດຍັງບໍ່ຮູ້ເດ້ ພໍດີໄດ້ຍິນນ້ອງສາວວ່າ ອັນອອກເລກແມງມຸມວ່າຊັ້ນ. ກ່ອນທີ່ຊື້ຫັ້ນ ອັນນຳມາສອງສາມເທື່ອລະ ຝັນວ່າຢູ່ແຕ່ເຮືອນຫຼັງເກົ່າຫັ້ນນະ ເຮືອນອັນ ເຮືອນເກົ່າ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລົງຊານເດີ. ອັນ ອີພໍ່ກຳລັງແທກຂະໜາດຕູບ ແທກຂະໜາດຕູບເບິ່ງ. ຄຸບນີ້ແມ່ນອັນ ຄຸບແລ້ວລະ ແຕ່ມື້ສວຍນີ້ອີພໍ່ກົບອັນນີ້ແປັບໜຶ່ງ ແລ້ວກໍແລ້ວ. ຍັງອີກເດ້ຫັ້ນ ຍັງອີກຢູ່ທາງຫຼັງອີກໜ້ອຍໜຶ່ງ. ໂຕນີ້ແມ່ນຈະມາແທກຂະໜາດມັນກ່ອນ. ເຮັດທາງເດີຕິ ອັນນີ້ແປມາທາງນີ້ ມັນເຮັດສີໜ້າ ເຮັດສີໜ້າ ເຮັດແງະລົງມາທາງນີ້ໜ້ອຍໜຶ່ງ ອັນນີ້ບໍ່ເຮັດ. ເຮັດອັນໃດ? ນີ້ເຮັດແປແນວນັ້ນ ພໍແຕ່ວ່າບໍ່ເຮັດ ເຮັດແປມາແນວນີ້ ເພິ່ນວ່າ ເຮັດແປມາທາງນີ້ ກໍລະວ່າເຮັດແປທາງນີ້ ເພິ່ນວ່າເພິ່ນຄຳນວນ. ທາງເດີມມັນໄດ້ພໍດີກັບບ່ອນນີ້ກໍເຮັດເດ້. ກໍໃຫ້ທາງນີ້ມັນກວ້າງ ມັນກວ້າງ ຖ້າບໍ່ມີບ່ອນອັນນັ້ນເນາະ ທາງນັ້ນກໍເຮັດ ບໍ່ມີບ່ອນຈອດລົດເດ້. ກໍເຮັດມາທາງນີ້ ໄດ້ສອງອັນຕິ. ເຮົາວ່າຊິໄປໄວ້ທາງຫຼັງບໍ່ອັນໜຶ່ງ ມັນກໍໄວ້ຫັ້ນ ວ້າວ ຊິໄວ້ເຄິ່ງກາງ. ບໍ່ ຫຍັບໄປທາງໜ້ອຍໜຶ່ງ ໄວ້ບ່ອນອັນນ້ຳຊ້າງຫັ້ນນະ. ໂອ້ຍ ໄປໄວ້ທາງຫຼັງວ່ະ ໄວ້ທາງຫຼັງອັນໜຶ່ງ ໄວ້ທາງໜ້າອັນໜຶ່ງ ຫຼືວ່າເອົາໄວ້ຮຽງກັນເລີຍວະ? ໃກ້ຫ້ອງນ້ຳໂພດ. ຊິເປັນຫຍັງ ມັນບໍ່ໄດ້ຊິຕິດປານນັ້ນ. ພໍແລ້ວ ມັນໄດ້ສອງໂຕະແລ້ວນີ້. ເອີ ໄດ້ສອງໂຕະກໍໄດ້ຍາວປານນີ້. ໂອ້ ໂຕະດຽວ ບໍ່ໄດ້ເຮັດສອງໂຕະ. ໃສ່ຕູບລະໂຕະລະແລ້ວນະ ບໍ່ໄດ້ເຮັດເຍີະ. ປາດໄມ້ຖິ້ມ ຕົວວ່າໄມ້ມັນເປືອງຫຼາຍປານໃດຕົວວ່າ ເປີດ ອັນເປີດປາດໄມ້ຖິ້ມໄດ໋. ນີ້ກໍບອກແຕ່ທຳອິດລະວ່າເຮັດໂຕະດຽວ ເຮັດນ້ອຍ ບໍ່ໄດ້ເຮັດເຍີະເດີແທ້ວ່າ. ບອກແລ້ວ 3 ແມັດ 3 ແມັດ 2 ແມັດ 50 4 ແມັດ ໄດ້ແຕ່ຕູບດຽວຊ້ຳຕິ 4 ແມັດຊີ້ນີ້. ຕູບດຽວຢູ່ນີ້ ຕູບດຽວ ເຮັດສອງຕູບ ເຮັດສອງຕູບ ກໍເຮັດອັນຕູບ ເຮັດສອງຕູບນ້ອຍໆໃສ່ນີ້ນະ ຕູບລະໂຕະນະ ມັນກໍນັ່ງໄດ້ສີ່ຫ້າຄົນ ຫົກຄົນ. ໂອ້ ເຮັດອັນນີ້ກໍໄດ້ ມັນມີໂຕະນີ້ ມີໂຕະອັນນີ້ ແລ້ວກໍນັ່ງລຽນກັນ. ຢາກເຮັດເປັນຕູບລະໂຕະຫັ້ນນະ ບໍ່ແມ່ນສອງໂຕະນະ ສ່ວນສອງໂຕະມັນກໍເຍີະ ກໍບອກແຕ່ທຳອິດລະ. ເອົາ ມັນເປືອງໄມ້ ຕອນໄປຕັດກໍຕັດສ່ຳນັ້ນເບາະ. ໄມ້ນີ້ມັນກະເທີນນະ ໄມ້ນີ້ ເຮັດຕູບລະໂຕະມັນກະເທີນ ອັນເດີເຂົາເລື່ອຍຂັ້ນແມ່ນຖິ້ມ ຕັດຖິ້ມຢູ່ປ່າພຸ້ນຊື່ໆ ໄມ້ອັນນີ້. ບໍ່ ອັນນີ້ກໍ ໃສ່ສອງໂຕະກໍເປັນຕູບເຍີະແຫຼະ 4 ແມັດພຸ້ນ. ເອົາ ກໍເຕັມນີ້ ກໍເຕັມນີ້ ແມ່ນ ໄດ້ຕູບໜຶ່ງ ແລ້ວຕູບໜຶ່ງໃສ່ທາງໜ້ານີ້ ຫຼືວ່າໃສ່ທາງຫຼັງ? ເຮັດຂັ້ນກາງ ລູກຕິ່ງກໍຂັ້ນກາງນີ້ ມັນຈະໄດ້ເສົາ ເຮັດເສົານີ້ ເສົາຕົວນີ້ທີ່ຢູ່ຕຣົງກາງ. ຄັນມັນກໍແຄບພຸ້ນຕິ. ແຄບເດີ 2 ແມັດ. ຊັ້ນຕູບໜຶ່ງເອົາໄປໄວ້ບ່ອນເຮົາເວົ້າພຸ້ນນະ. ເອີ ຕູບໜຶ່ງເອົາໄປພຸ້ນ ເອົາໄວ້ຂ້າງຫຼັງພຸ້ນນະ. ຂ້າງຫຼັງກໍເຮັດ 3 ແມັດເອົາ ຫຼືວ່າຊິໃສ່ນີ້ຫວາ? ໃສ່ບ່ອນເລື່ອຍ ໃສ່ນີ້ກໍໄດ້ນະ ລະເຮັດອັນບ່ອນຕຳຢູ່ພຸ້ນຫວາ? ບໍ່ມີແລ້ວ. ແຕ່ຢາກເຮັດຮ້ານຢູ່ພຸ້ນຢູ່ ເຮັດແຈພຸ້ນ. ເຮັດແບບມ້າງຮົ້ວອອກໄປນອກເລີຍນະ. ໂອ້ ເຮັດວ່າເຮັດທ່ານຈະໄດ້ໂທເອົາດິນຖົມໃຫ້ອີກ ບໍ່ຖົມໄປເຮັດຂົວ. ຫຼືວ່າຊິເຮັດຕໍ່ອອກໂຕນີ້ແລ້ວວະເນາະ ເຮັດຮ້ານເນາະ ແອ້ມນີ້ ເຮັດຕໍ່ອອກມານີ້. ຄົນຕ່ຳກໍເອົາຫັ້ນໄປແລ້ວ. ແລ້ວຕູບຫັ້ນໃສ່ຂ້າງໜ້ານີ້ອັນໜຶ່ງ ໃສ່ອັນນີ້ອັນໜຶ່ງເນາະ ຄັນບໍ່ຍົກໄປຂ້າງຫຼັງກະ ບໍ່ ຂ້າງຫຼັງກໍເຮັດໄວ້ຈອດລົດ. ຈອດແຖວນີ້ແຫຼະ ເດີ່ນ. ຢູ່ຫັ້ນເພິ່ນວ່າຊິແຄບ. ໃສ່ບ່ອນເລື່ອຍຫັ້ນນະ ໄດ້ຊິໄປແຄບ ມັນກໍໄດ້ຢູ່ ຄັນໃສ່ນັ້ນ. ແມ່ນແລ້ວແຫຼະ ໃສ່ຫັ້ນແຫຼະ ເອົາຫຍັບອັນກອງຂີ້ດິນ ອັນກ້ອນຫີນຫັ້ນອອກ ຢູ່ບ່ອນອັນອີ່ພໍ່ເລື່ອຍນີ້ນະ. ໄມ້ຍັງອີກໜ້ອຍໜຶ່ງ ອີ່ພໍ່ບໍ່ທັນໄດ້ກົບໝົດ. ມື້ນີ້ໄດ້ສ່ຳນີ້ເດ້ ວ່າຊິເຮັດຢູ່ນີ້ ຫຍັບອັນນີ້ອອກມັນກໍກວ້າງຢູ່ ແລ້ວບ່ອນຕ່ຳຫັ້ນຊິຕໍ່ອັນນີ້ອອກມາບໍ່ ຕໍ່ຈາກເຮືອນຄົວມາເຮັດບ່ອນຕ່ຳໄວ້ນີ້ ມ້ຽນກອງໄມ້ນີ້. ກອງໄມ້ນີ້ນະ ຊິມ້ຽນໄວ້ໃສຊັ້ນແມ່? ເດ້ ຄັນວ່າ ເອົາ ຊິເຮັດບ່ອນຕ່ຳແລ້ວຊິເອົາມ້ຽນແນວໃດ? ມັນຊິໄປໄດ້ ມີປະໄວ້ຫັ້ນ ຕ້ອງໄດ້ຫຍັບອອກແຫຼະ. ເອົາຟືນຫັ້ນ ເອົາຟືນຫັ້ນຫຍັບອອກ. ໄມ້ແປ້ນຫັ້ນນະມາເຮັດພື້ນເນາະ. ແລ້ວກໍຂັ້ນຫັ້ນ ບໍ່ຂັ້ນກໍເອົາແປບັງ. ມັນມຸງ ເອົາກະເບື້ອງ ຫຍັງວະ? ໝົດເທົ່າໃດ? 100 ປາຍ. 100 ປາຍແຜ່ນ. ສອງຕູ້ ແມັດ 4 ແມັດອະ ເຮັດສາມສ່ວນອະ. ສອງສ່ວນເຄິ່ງ. ເຮັດສາມແລ້ວກໍແລ້ວ. ໂອ້ ນີ້ ໜຶ່ງ ສອງ ສາມ ເຮັດສາມສ່ວນ ສອງສ່ວນເຄິ່ງ. ເບິ່ງຫ້ອງນ້ຳ. ຫ້ອງນ້ຳແໜ້ນໂພດ ຫ້ອງນ້ຳຫັ້ນ ປານເຮັດເຮືອນຄົວ. ສອງສ່ວນເຄິ່ງ. ເບິດຫຼາຍ. ໃຫ້ເອົາຫຍ້າກໍວ່າແພງ ເອົາກະເບື້ອງກໍວ່າແພງ ເອົາກະເບື້ອງຫັ້ນແຫຼະ. ເອົາຫຍ້າມັນຊອກຍາກເດ້. ເອົາຫຍ້າກໍຊອກໄດ້ແລ້ວເດ້ຊັ້ນນະ ກໍຢູ່ນອກພຸ້ນແຫຼະ. ນອກໂຕບໍ່ມີລົດໄປເອົາເນາະ ມັນກໍຍາກ. ເອົ້າ ຕອນບໍ່ຕັນໄປວຽງເດ້ ເພາະວ່າຊື້ມາຕອນນັ້ນ ບໍ່ຊື້ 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 ວ່າເອົາກະເບື້ອງຄັກກ່ອນ ເອົາກະເບື້ອງ ຊິວ່າແນວໃດຊັ້ນ. ສອງຕູບນີ້ 100. ໄລ່ 200 ໂລດນະ ຍັງຄໍ ຍັງຄໍ ຍັງລົກແປ. ຕູບລະ 100 ຕູບລະ 100 ແຜ່ນ. ໄລ່ເບິ່ງຫັ້ນ ດຽວນີ້ແທກມັນນັບເບິ່ງຫ້ອງນ້ຳ. ຫ້ອງນ້ຳໝົດຈັກແຜ່ນແມ່? ຈັກເລີຍ ນັບເບິ່ງແຖວໜຶ່ງລະຮູ້ລະ. ຫ້ອງນ້ຳ ຫຍ້າຫັ້ນອັນໜຶ່ງ 10 ພັນ ແລ້ວອີ່ນາງນັ້ນຂາຍໃຫ້ນະ. ເອົາ ກໍຢູ່ຫຼັກ 27 ຫວາ ແຖວນອກແຫຼະ. ແລ້ວບໍ່ຮູ້ວ່າ ບໍ່ຮູ້ວ່າມັນຊິໝົດເທົ່າໃດ. ເດ້ ໄອ້ຕຸ້ຍເຂົ້າມາວັນທີ 9 ທີ 10 ນີ້ ມາຫາລາວ ອັນໃສ່ຫຼັງລົດມາໃຫ້ ຄັນວ່າຊິເອົາຫຍ້ານະ ເບີລາວກໍມີເດ້. ມັນກໍຍັງຖາມ ອັນໃດມັນປະຢັດກ່ອນກໍເອົາອັນນັ້ນ ກໍຍັງວ່າ ມຶງຊ້ຳໆກັບກະເບື້ອງ ພັດວ່າອີກ. ຜູ້ໃດຊິມາຈູດ. 10 200 ຄືເທົ່າໃດ? ໂອ້ ໄປຊື້ກະເບື້ອງນີ້ກໍໄດ້ກໍ ນີ້ ຊັ້ນກໍມຸງຫຍ້າ ຄັນກະເບື້ອງນີ້ຊິເບິດເທົ່າໃດ? ເອີ ເຮັດເຍີະແລ້ວມັນກໍແພງ ໄດ້ໝົດຫຼາຍ. ນ້ອຍກໍໄລ່ໂລດນະ ເຮັດ 3 ແມັດກໍເປັນ 4 ແມັດ. ຫ້ອງນ້ຳນີ້ຄືເຮືອນຄົວເລີຍ ດີໂພດ. ຫ້ອງນ້ຳ 35 ພັນວ່າທັງຄໍ ລຸ້ນອັນນັ້ນ ລຸ້ນບາງຂອງໄທນະ ລຸ້ນບາງ ຂອງໄທຂອງເອື້ອຍ ຂອງລາວ 27 ພັນ ນີ້ ແຕ່ທັງຄໍ ທັງຄໍຕ່າງຫາກ. ໂອ້ ໃສ່ຫຍ້າຫັ້ນແຫຼະ ຫຍ້າຍັງ 10 ພັນກີບໜຶ່ງ. 10 ພັນກີບກໍຄຸ້ມ. ຈັກຈ້າມຈັ່ງຊິໄດ້ອັນກະເບື້ອງອັນໜຶ່ງ. ອ້າວ ກະເບື້ອງອັນໜຶ່ງກໍໜ້ອຍດຽວໜຶ່ງ. ໄດ້ຕ້ອງອັນມຸງທີ່ເປັນຄົນ ມຸງທີ່ນີ້ເປັນຫົວ ເຮັດສັ້ນສຸດ ຫຍ້ານີ້ນະ ມັນໄດ້ແຕ່ຄືບດຽວໜຶ່ງນະ ມັນສາດກັນໄດ້ຄືບດຽວໜຶ່ງນະ ຫຍ້ານີ້ເດ້. ໂອ້ ສັງກະສີ ສັງກະສີຮ້ອນ ຮ້ອນ ເຂົາກໍຢາກນັ່ງຕິເບາະ ເຂົາກໍນັ່ງອັນ ມານັ່ງຕູບເຢັນໆ ນັ່ງຫຼິ້ນ ຕົວເອງຮ້ອນ ຕົວເອງກໍຍັງບໍ່ຢາກຢູ່ເດ້ ຜູ້ໃດຊິມານັ່ງຮ້ອນໆເນາະ ດຽວກໍຍາມຮ້ອນລະ ເຂົ້າຍາມຮ້ອນລະ. ຄະແນນມີລູກຄ້າກ່ອນ. ຕອກທາງຫົວຕອກນີ້ ຕັ້ງຂຶ້ນຊ່ວຍດຽວ ໂຈມຊ່ວຍດຽວ. ເອົາ ຄິດກ່ອນວ່າຊິໃສ່ກະເບື້ອງ ຫຼືວ່າຫຍ້າດີ. ເບື້ອງອ່ານລູກນະ 4-5 ລ້ານ. ໂອ້ ກະເບື້ອງໝົດຫຼາຍເດີ. ວຽດແມ່ນແຜ່ນ 27,000 ຂໍເທົ່າໃດບໍ່ຮູ້. ຂໍກໍອັນໜຶ່ງ 2,000 4,000 ລົບແປອີກ. ລືມແລ້ວນະ ຊື້ມາ. ຄວາມສູງມັນສ່ຳນີ້ແລ້ວນີ້ ນີ້ນະ ໄດ້ແລ້ວ 50 ແລ້ວນີ້ ລືມມາຫາດິນນີ້. ດຽວປຶກສາຄິດເບິ່ງກ່ອນຄົນ ຈະໃສ່ອີ່ຫຍັງດີ. ຄັນກະເບື້ອງນີ້ນະແມ່ນອັນ ແຜ່ນໜຶ່ງ 27,000 ກີບ ໄດ້ແຕ່ກັບ ຍັງຕ້ອງຊື້ຂອບເກາະອີກ. ຄັນວ່າຫຍ້າລະແມ່ນຈ້າມໜຶ່ງ ອັນໜຶ່ງຫັ້ນລະແມ່ນ 10,000 ກີບ ແຕ່ວ່າບໍ່ຮູ້ວ່າມັນຈະເບິດຈັກຮ້ອຍ ຈັກເທົ່າໃດນະ. ດຽວຄິດເບິ່ງກ່ອນແນວໃດ. ເພິ່ນໄລ່ຫຍ້າ 120 ຄິດໄລ່ຫຍ້າໝູ. 130 ເຮັດ ມັນເປັນຕູ້ໝົດເລີຍຕິ 120 ລວມເບິ່ງ ປະມານ 130. ຕູບໜຶ່ງ 130 ປະມານນັ້ນ ເຂົາແຖມເພື່ອໜ້ອຍໜຶ່ງ. ຄັນຊື້ກໍຕ້ອງໄດ້ຊື້ 250. ເອີ 260 ຫັ້ນແຫຼະ ເພື່ອໄວ້ຫັ້ນແຫຼະ. 2 ລ້ານປາຍ 2 ລ້ານ ເລື່ອງນີ້ຕາຍ 5 ລ້ານ ຢູ່ແລ້ວກໍເດືອນ. ເອົາພໍເລີຍ ພໍກາແຟ. ລູກຕິ່ງເຮັດຊ່ຳນີ້. ແມ່ນຫຍັງລູກຕິ່ງ? ໃສ່ເສົາຫັ້ນ ເຮັດປະຕູເຂົ້າ ປະຕູຂຶ້ນສອງເບື້ອງ ທາງ ເຮັດຫາວຫັ້ນນະ. ອັນເດີ ຫາວອີງນະ ຫາວເອື້ອຍ. ເອີ ກໍເຮັດແທ້ ບໍ່ເຮັດເຂົາກໍຕີລັງກາລົງຫັ້ນບໍ? ເອົາ ມັນກໍເປັນລູກຕິ່ງ. ກໍເຮັດລະເນາະ ກໍເຮັດອັນຄັນພ້ອມ. ຕັ້ງເຊີ ເຮັດທາງລົງສອງອັນ ອັນດຽວກໍໄດ້ຕິບໍ? ລົງແຕ່ທາງດຽວນີ້ແຫຼະ ດຽວເຮັດຕັ້ງແນວນີ້ເນາະ. ບໍ່ ທາງນັ້ນ ທາງນັ້ນອັນໜຶ່ງ ທາງນີ້ອັນໜຶ່ງ ດຽວບໍ່ເຮັດຄັນໄດ. ບໍ່ເຮັດກໍໄດ້ຄັນໄດນະ ເຮັດຊ່ຳນີ້ນະ ເຮັດປີນຂຶ້ນ ເອີ ເຮັດຊ່ຳນີ້ກໍໄດ້ນີ້ ຍົກຂາຂຶ້ນເລີຍ ຍ່າງຂາຍ່າງໄປແລ້ວກໍໄດ້ ທາງຍາມຝົນບໍ່. ເບິ່ງເດີ 15 ແຕ່ວ່າເຮົາອອກທາງນີ້ນີ້ຕ້ອງແມ່ນແມັດໜຶ່ງ ທາງນີ້ອອກ 50 ທາງນັ້ນຕ້ອງແມ່ນແມັດໜຶ່ງ ແມັດໜຶ່ງນີ້ກໍຫ້າໄພແລ້ວ. ບ່ອນອອກກໍເຮັດກວ້າງກໍໄດ້ຕິບໍ? ແມັດໜຶ່ງຫວາ? ບໍ່ຮອດແມັດຕິ. ເອົາບິດແດງມາ. ເຮັດເກືອບແມັດນີ້ ເຮັດນ້ອຍໆ ເຂົາກໍເຮັດນ້ອຍໆຊື່. 60 ກໍໄດ້ລະ. ຍ່າງລົງຊື່ ໆ ມັນບໍ່ແມ່ນ ໃສ່ຄານມັນຕົກລົງເຫັນອັນນີ້ ອອກມາ ໃສ່ຄາຕົກລົງຈັ່ງຊີ້ນີ້ນະ. ມັນຕ້ອງແມ່ນແມັດໜຶ່ງ ຫຼື 80. ແລ້ວມັນບິດກັບຕົວ ຕົວມັນສີ່ໄພນະ ສີ່ຫຼືຫ້າໄພນະ ແຖວໜຶ່ງ ບໍ່ໄດ້ໄລ່ເພື່ອເດ້ຫັ້ນ ກິນໄລ່ແຕ່ 15 ນັ້ນເດ້. ເອົ້າ ແມ່ຕູ້ນັ້ນຄືຢືນແນວນັ້ນ ເພິ່ນທ່າຕົວແບ້ເພິ່ນ ໂອ້ຍ ຢືນກົງເລີຍ ຕົວແບ້ເພິ່ນ. ະປູໃສ່. ເບິ່ງລະດອກກ່ອນ ເພິ່ນຢ້ານມັນບໍ່ຊື່ບໍ່ເຄິ່ງ. ແມ່ນ people. ເສົານີ້ເທົ່າໃດວະ? ຄືວ່າເຕ້ຍໆ ນີ້ 3.50. 3 ແມັດ 5 2 ແມັດ 50. 2 ແມັດ 50 ຄືວ່າເຕ້ຍໆ ແຫຼະ. ນີ້ໄປນີ້ໄປຫາແມັດ 80. ເຕ້ຍລະຍາວ. ເອົາ ແລ້ວກໍຍັງເຮັດອັນນັ້ນເດ້ ຄາວເທິງເດ້. ມັນມີຢູ່ຄຸສີ່ກະບໍ. ນີ້ແຫຼະ ເຂົ້າຕົວນີ້. ອັນນີ້ຈັ່ງໃດ? ເຂົາມ້ຽງ ໄຟໄໝ້ໝົດແລ້ວນະ ມັນບໍ່ຢູ່ນະ ອັນນີ້ນະ ຢູ່ນຳປໍປູນ ຫຍັງວ່າ ຜົງປູນຮຸບຢູ່ຫັ້ນນະ. ຫຼານສາວ ນັກຮຽນ ອັນ ເລີກຮຽນຍ່າງ ອັນ ຂີ່ລົດກາຍ ຖາມວ່າເຮັດຫຍັງ ສາຄູສາຍຝົນເຮັດຫຍັງ? ໄມ້ບໍ່ເທົ່າດຽວອະ. ໂອ້ ມັນບາກຕຳ ອັນນີ້ 10 ໄມ້ໜ້າ 10 ເຮັດ 10. ດີແລ້ວນະ ຍຳມັນ. ນີ້ເຍີະໂພດນີ້ນະ ອັນທີ່ມີໄດ້ ທີ່ມັນຄືເຂົາ ເຂົານີ້ ກົບອອກອີກ. ມັນກົບ ບໍ່ແມ່ນກົບ ອັນວົງເດືອນເຂົາມັນບໍ່ຊາກ ບໍ່ຮູ້ຕັ້ງຊາກ. ບໍ່ໄດ້ເບິ່ງວ່າມັນຊາກບໍ່ຊາກ ແລ້ວກໍບໍ່ໄດ້ເບິ່ງວ່າມັນເດ້ 5 ເຊັນ ມັນເລິກ ປະເລິກ. ບາກອັນເດີ ບາກນີ້ຕິ ບາກໃຫ້ເປັນບຸດຕັ້ງ ຕັ້ງໃຫ້ສູງ ຕັ້ງໃຫ້ຢູ່ພຽງ ໜ້າມັນພຽງ. ເປັນນ້ຳແກງວ່າເງິນ ມັນອັນນັ້ນໂພດ ມັນບໍ່ຊາກ ໄດ້ເອົາຜ້າຊັບອອກອີກໜ້ອຍໜຶ່ງ ເພາະມັນບໍ່ເຄິ່ງ. ລອງ ຍັງ ທັບເຂົ້າຍັງຊິໄດ້ຢູ່. ຈັບໜ້ອຍດຽວແລ້ວກໍສຽບປັກມື ລອງວ່າ ດີຕິ. ໄດ້ ນີ້ນະ ນີ້ ຍັງບໍ່ພໍດີອີກ. ເອີ ທາງເທິງ ທາງລຸ່ມມັນໄດ້ລະ ທາງລຸ່ມ ຕອກລົງເລີຍບໍ່ໄດ້ຫວາ? ຫັ້ນເດ້ ກົບ ກົບແລ້ວ ເດ້ ກົບມັນ ເອົາ ຄິດວ່າຫຍັງ ກົບ ກໍລຽບໃສ່ເບິ່ງໄດ ແຂງແນ່ ອັນນັ້ນມັນແຂງ ອັນນັ້ນມາຢຽບເປັນຮອຍໝົດ. ແຂງ ແຂງມັນກໍຢຽບຄືກັນ. ນອນ ນອນມັນກໍຢຽບເປັນຮອຍແລ້ວນະ. ນີ້ເດີ ນະ. ມີ 3 ແມັດ ເອົາໄວ້ຂ້າງໆ. ໂຕຍາວ ຈະບອກໄວ້ໂຕຍາວມັນສະເໝີແມ່ ເວລາປົ່ນເອົາໃຫ້ມັນງ່າຍແມ່ ຫຼືວ່າປົ່ນກັນແນວນັ້ນ. ຕອນນີ້ກໍຂົນໄມ້ມາໄວ້ບ່ອນເກົ່າເປັນທີ່ຮຽບຮ້ອຍແລ້ວທຸກຄົນ. ເມື່ອຍ ເມື່ອຍຂະໜາດ. ອັນນີ້ພວກກໍຍັງຕອກອັນພື້ນຕູບ. ກໍຄ່ຳແລ້ວ ຕິຊິໄດ້ອອກໄປຫາເລກກ່ອນ ເພາະຕາເວັນຕົກດິນແລ້ວດຽວນີ້ນະ. ດຽວ ມີແຕ່ອີ່ວ່າຊິຕອກແລ້ວ ມື້ອື່ນຈຶ່ງອັນຍົກຂຶ້ນ ຍົກໂຄງຂຶ້ນ. ມື້ນີ້ແມ່ນເອົາສ່ຳນີ້ກ່ອນ ເພາະວ່າມີອໍເດີເນາະ ຕ້ອງໄດ້ໄປສົ່ງເຄື່ອງໃຫ້ລູກຄ້າ ຍັງຈະໄດ້ໄປສົ່ງເຄື່ອງໃຫ້ລູກຄ້າ ແລ້ວຈຶ່ງຊິອອກໄປຂາຍເລກ. ດຽວອອກໄປກັນທຸກຄົນ. ອ້າ ທຸກຄົນ ມີເລື່ອງຊິມາເວົ້າໃຫ້ຟັງ. ພໍດີອັນໄປຂາຍເລກກັບເຮືອນມາ ຖືກອັນ ອອກເລກແມງມຸມ ອອກເລກແມງມຸມເນາະ. ທຳອິດຍັງບໍ່ຮູ້ເດ້ ພໍດີໄດ້ຍິນນ້ອງສາວວ່າ ອອກເລກແມງມຸມວ່າຊັ້ນ. ກ່ອນທີ່ຊື້ຫັ້ນ ອັນນຳມາສອງສາມເທື່ອລະ ຝັນວ່າຢູ່ແຕ່ເຮືອນຫຼັງເກົ່າຫັ້ນນະ ເຮືອນອັນ ເຮືອນເກົ່າເນາະ ເຮືອນຕອນນັ້ນບໍ່ທັນໄດ້ມ້າງຫັ້ນນະ. ແລ້ວວ່າຝັນອັນເຫັນໄດ້ສາມສີ່ມື້ແຫຼະ. ງວດແລ້ວນີ້ກໍຊື້ເນາະ ສຸດແລ້ວນີ້ກໍຊື້ ແຕ່ບໍ່ອອກ. ຝັນເຫັນເຮືອນເກົ່າ ຝັນເຫັນຄົນທີ່ວ່າລ່ວງລັບໄປແລ້ວຫັ້ນນະ. ຝັນເຫັນພໍ່ເຖົ້າແມ່ເຖົ້າ ຝັນເຫັນເບິດທຸກຄົນ ເບິດໃນເຮືອນເລີຍມື້ນີ້ນະ. ອັນກໍເລີຍວ່າ ໂອ້ ນຳເລກເກົ່າບໍ່ ໄປເວົ້າໃຫ້ອັນຄູຈີ້ຟັງ ເວົ້າໃຫ້ອີ່ແມ່ຟັງ ແລ້ວອີ່ແມ່ກໍບໍ່ຊື້. ໄປຊື້ເລກຫຍັງ? ບໍ່ຊື້ ບໍ່ໄດ້ຊື້. ເອົາ ຄົນຊິນຳເລກເກົ່າ ວ່າເລກເກົ່າບໍ່ ຊັ້ນນີ້ ຝັນເຫັນຢູ່ເຮືອນເກົ່າຊັ້ນນະ. ເບິ່ງອອກມາ ເພິ່ນຄິດວ່າແມ່ນອັນເລກເກົ່າ ເລກເກົ່າແມ່ນເລກສິງເນາະ. ສຸດແລ້ວເລກສິງຫັ້ນແມ່ນແມ່ເຖົ້າຖືກອັນ 3,000 ກີບ ໄດ້ຢູ່ 180,000 180,000. ມາງວດນີ້ລະຕິລະ ຄິດຢູ່ນະ ຊິນຳບໍ່ນຳ ຊິນຳບໍ່ນຳ ກໍເລີຍວ່າ ເອີ ເອົາລອງກົດຊະ ນຳເບິ່ງເນາະ. ເອົາໂຕລະພັນ ພໍດີມັນມີຊຸມມີຫຍັງອີກຫັ້ນນະ ວ່າ ໂອ້ ມັນຄືວ່າໝົດຫຼາຍລະ ກໍເລີຍວ່າເອົາໂຕລະພັນຊະ ແບບນຳຊື່ໆຫັ້ນນະ ບໍ່ຄິດວ່າມັນຊິອອກຫັ້ນນະ ແບບບໍ່ຢາກປະຫັ້ນນະ. ຄັນວ່າໄດ້ຊື້ເລກນີ້ຕ້ອງນຳສາມຫຼືສີ່ເທື່ອ ຈຶ່ງຢຸດເນາະ ຄັນມັນບໍ່ອອກເດ້ ກໍເລີຍມານຳ ອອກເສີຍ. ເອີ ລອງແອັບອີກ ເພາະວ່າໂຫຼດແອັບ ມີແອັບມາເນາະ ແລ້ວກະມັນເຕັມ ເຕັມແລ້ວກໍເລີຍມາກົດຢູ່ຫົວເລກທີ່ຂາຍຫັ້ນ ໝົດແຕ່ 5,000 ແລ້ວອີກໂຕໜຶ່ງກໍເຕັມ ນີ້ໄດ້ແຕ່ 4,000 ແລ້ວມາຖືກທ້າຍບິນອີກ ເລກຊ້ອນເລກ ຖືກເລກອັນ ຖືກຊ້ອນຫັ້ນນະ ຖືກອັນສາມໂຕ ໂຕລະພັນ ໄດ້ 500,000 ກີບເນາະ. ແລ້ວອັນນີ້ຫັ້ນ ຖືກທ້າຍບິນນີ້ແມ່ນເລກສອງໂຕ ປ້າ ຄັນຖືກສາມໂຕນີ້ໄດ້ອັນຄູນ 10 ນະ ໄດ້ 40,000 ບໍ່ 4,000 ນະ ໄດ້ 40,000. ຄັນວ່າຖືກສາມໂຕມັນຄູນ 10 ເດ ອັນນີ້ຖືກສອງໂຕແມ່ນໄດ້ທຶນຄືນ ໄດ້ 4,000 ຄືນ 4,000 ກີບ ກໍຍັງໄຄເນາະ ໄດ້ທຶນຄືນ. ຖືກໃຫ້ມັນຖືກ 500,000 ກີບ ຖືກເລກສາມໂຕ ອອກເລກແມງມຸມ 073 ຕິກເອົາຫຼັກສູນ ຫຼັກໜຶ່ງ ແລ້ວກໍເອົາເລກຄວາຍເລກຊ້າງເນາະ ຝັນເຫັນອັນຄົນຕຸຍໄປແລ້ວຫັ້ນນະ ກໍເລີຍນຳເບິ່ງ ໂຊກແລ້ວ ບໍ່ໄດ້ຖືກມາດົນໆ ເຄີຍຊື້ອັນຫຼາຍກໍບໍ່ອອກ ບໍ່ເຄີຍຖືກຈັກເທື່ອ ຊື້ໂຕ 2,000 3,000 4,000 5,000 ນະ ບໍ່ອອກ ບໍ່ຖືກ. ຄັນຊື້ ຕັ້ງແຕ່ເຄີຍຖືກເລກມານີ້ແມ່ນຊື້ແຕ່ໂຕລະ 1,000 ກີບ ຖືກແຕ່ໂຕລະ 1,000 ກີບອີກເດ້ ຖືກແຕ່ 500,000. ເຄີຍຖືກມານີ້ກະຫຼາຍງວດເຕີບລະ ແຕ່ວ່າຍັງບໍ່ໄດ້ຖືກມາດົນລະເດ້. ປີກາຍນີ້ຖືກຈັກເທື່ອວະ? ເທື່ອໜຶ່ງຫຼືສອງເທື່ອນີ້ແຫຼະ. ປີນີ້ຫາກະປີແລກແຮກ ເທື່ອແລກແຮກໝານຂອງປີ 2026 ນີ້ທີ່ຖືກ. ເບິ່ງ ຖ້າເບິ່ງຄັນຊື້ນຳແອັບແລ້ວກໍມັນຈະໂອນເງິນໃຫ້ເຮົາເລີຍນະ. ໂອ້ ດີໃຈ ວ່າອີ່ແມ່ວ່າເລກເກົ່າ ວ່າຊິຊື້ຢູ່ເດ້ ວ່າຊິຊື້ລະ ໂອ້ ຢ່າແຫຼະ ຄືວ່າມັກເລກນີ້. ທີແລກກໍຄິດວ່າຊິບໍ່ຊື້ອີກ ມັນຄືວ່າບໍ່ອອກຫັ້ນນະ ແຕ່ວ່າໃຈມັນຄືວ່າມັກຫັ້ນນະ ກໍເລີຍວ່າ ເອີ ເອົາລອງຊະ ໂຕລະ 1,000 ກີບເນາະ ກໍເສຍຫາຍ. ເປັນຮູຕີວ່າເຮືອນເກົ່າກໍແມ່ນແທ້. ເອົ້າ ຝັນເຫັນເຮືອນ ເຫັນອັນໃດນີ້ກໍແມ່ນແມງມຸມຢູ່ແລ້ວ ເຮືອນເກົ່າເດ້. ແຕ່ວ່າຊື້ງວດແລ້ວມັນບໍ່ອອກ ຕ້ອງເປັນໃດ ຄັນເຮົາຝັນແລ້ວມັນຈະບໍ່ອອກງວດນີ້ເລີຍ ມັນຈະອອກງວດຕໍ່ໄປ ຫຼືວ່າອີກຕໍ່ໄປອີກ ມັນມັກເປັນອັນນີ້ ກໍເລີຍວ່າຕ້ອງໄດ້ນຳສາມຫາສີ່ເທື່ອ ຄັນບໍ່ອອກແລ້ວກໍຖືວ່າຈົບແລ້ວ. ພໍດີກິນເຂົ້າແລ້ວ ພໍດີກໍຍັງບໍ່ໄດ້ກິນແລ້ວ ກຳລັງກິນໃກ້ຊິອີ່ມຫັ້ນນະ ງວດຖືກແລ້ວລະອີ່ມເລີຍ. ອີ່ມ ເອີ ຄັນຖືກຫຼາຍກໍນັ້ນແຫຼະເນາະ ຕົກໃຈ ອ້າ ແຂກແທ້ແຂກວ່າ ແລ້ວເອົາອັນນີ້ບິນມາເບິ່ງ ວ່າຊິມາເບິ່ງວ່າອັນມີຜູ້ໃດຖືກນຳເຮົາແດ່ເນາະ. ສ່ວນຫຼາຍເຂົາເຈົ້າຈະມັກແຊັດຫາຊື້ທາງແອັບນະ ທາງອອນລາຍນະ ແລ້ວມາເບິ່ງແລ້ວເຫັນຂອງຕົວເອງ ອ້າວ ຖືກທ້າຍບິນອີກຕົວນີ້ວະ ເອີ ຖືກຊ້ອນຖືກ. ເອົາ ສຳລັບຄລິບວິດີໂອນີ້ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ ຫຼືວ່າຄອມເມັນຫຼິ້ນນຳຕິກກໍໄດ້ເດີ. ບາຍບາຍ.